ສະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນ Talk Time ກັບແມັກ. ມື້ນີ້ກໍເປັນວັນທີ 11 ທັນວາ. ໃນ EP ນີ້ຈະມາພູດຄຸຍກັນ ວິເຄາະກ່ຽວກັບເລື່ອງຂອງໂຄງສ້າງທາງຂອງປະເທດໄທ, ນັ້ນກໍຄືຖະໜົນຫົນທາງ, ທາງດ່ວນ, ມໍເຕີເວ, ວ່າດ້ວຍເຫດໃດຈຶ່ງຖືກຍົກໃຫ້ເປັນເບີໜຶ່ງຂອງອາຊຽນເລີຍກໍບໍ່ຜິດເນາະ, ແລ້ວກໍດ້ວຍເຫດໃດໄທນັ້ນຈຶ່ງເບິ່ງເຫັນຂໍ້ນີ້ ແລ້ວກໍທຸ່ມງົບປະມານໃນການພັດທະນາໂຄງສ້າງພື້ນຖານເຫຼົ່ານີ້ຢ່າງລວດເລັວ ແລ້ວກໍທຸ່ມເທໃນຊ່ວງ 10 ປີທີ່ຜ່ານມາ, ລວມເຖິງແຜນແມ່ບົດໃນອະນາຄົດອັນບໍ່ໃກ້ ແລ້ວກໍບໍ່ໄກເນາະ, ກໍຄືວາງແຜນຈະຄອບຄຸມທັງປະເທດ. ທ່ານຜູ້ຊົມ, ເຮົາຈະໄປພູດຄຸຍກັນກ່ຽວກັບປະເດັນຕ່າງໆ ກ່ຽວກັບໂຄງສ້າງພື້ນຖານຂອງໄທ, ຖະໜົນຫົນທາງ, ມໍເຕີເວ, ທາງດ່ວນ, ທ່ານຜູ້ຊົມ, ແລ້ວກໍເລື່ອງຂອງໄທກັບກຳປູເຈຍເນາະ ທີ່ປັດຈຸບັນນີ້ ລອບນີ້ກໍວ່າໄດ້ວ່າໜັກໜ່ວງກວ່າເດີມແມ່ນບໍ່? ເຫດປະທະກັນ ທ່ານຜູ້ຊົມ. ເຊິ່ງແມັກກໍຄິດວ່າແມັກນັ້ນອາດຈະບໍ່ເໝາະທີ່ຈະເຮັດກ່ຽວກັບເລື່ອງນີ້ເນາະ. ອັນນີ້ກໍປ່ອຍເປັນໜ້າທີ່ຂອງສື່ຫຼັກ ຫຼືວ່າຊ່ອງຂ່າວປະເທດໄທໄປ. ສຳລັບນັ້ນກໍຂໍເປັນກຳລັງໃຈຢູ່ຫ່າງໆເນາະ ໃຫ້ກັບທຸກໜ່ວຍງານຂອງປະເທດໄທ ໃຫ້ຜ່ານວິກິດໃນຄັ້ງນີ້, ເຊິ່ງປັດຈຸບັນກໍມີທະຫານທີ່ວ່າ ພີຊີບເນາະ ແລ້ວກໍບາດເຈັບໄປຫຼາຍນາຍ, ເຊິ່ງກໍຂໍສະແດງຄວາມເສຍໃຈໃຫ້ກັບຜູ້ທີ່ຈາກໄປ ແລ້ວກໍເປັນກຳລັງໃຈໃຫ້ກັບຜູ້ທີ່ຍັງຢູ່ໃຫ້ສູ້ຕໍ່ໄປ ທ່ານຜູ້ຊົມ. ກໍຂໍໃຫ້ການນີ້ມັນສະຫງົບໂດຍໄວເນາະ ແລ້ວກໍຂໍໃຫ້ຜ່ານພົ້ນໄປໂດຍດີ ທ່ານຜູ້ຊົມ. ເຮົາຈະໄປພູດຄຸຍກັນກ່ຽວກັບເລື່ອງເຮົາເລີຍເນາະ. ໜຶ່ງເລີຍກໍຄື ພາບລວມວ່າເປັນຫຍັງໂຄງສ້າງພື້ນຖານຖະໜົນຫົນທາງຂອງປະເທດໄທນັ້ນ ຖືກມອງວ່າດີທີ່ສຸດໃນພູມິພາກ ຫຼືວ່າຈະເປັນເບີໜຶ່ງຂອງອາຊຽນເລີຍກໍຄົງຈະບໍ່ຜິດ ທ່ານຜູ້ຊົມ. ເຊິ່ງໄທນັ້ນມີເຄືອຂ່າຍຖະໜົນຫຼວງນັ້ນ 400,000 ກິໂລແມັດ ທ່ານຜູ້ຊົມ, ຄອບຄຸມແທບຈະທົ່ວປະເທດ ທ່ານຜູ້ຊົມ. ເຊິ່ງໃນ 400,000 ກິໂລແມັດນີ້ ແທບຈະທຸກຕາລາງນິ້ວເນາະ ກໍຄືມາດຕະຖານເລື່ອງຄວາມປອດໄພ, ມາດຕະຖານຂອງຖະໜົນຫົນທາງນີ້ຕ້ອງຍອມຮັບວ່າສຸດຈັດເນາະ ແລ້ວກໍດີແທບຈະທຸກໆຕາລາງນິ້ວຂອງປະເທດໄທໃນ 400,000 ກວ່າກິໂລແມັດ ທ່ານຜູ້ຊົມ. ມັນຈະເປັນທາງທີ່ເຂົາມັກໃຊ້ຄຳກໍຄືທາງໄປນາແມ່ນບໍ່? ທາງໄປນາ, ທາງຜ່ານໝູ່ບ້ານກໍແທບຈະບໍ່ມີຫຼຸມມີບໍ່ຂຸຂະ ທ່ານຜູ້ຊົມ. ເຊິ່ງມັກຈະເຫັນກັນເນາະ ກໍຄືແມ້ແຕ່ມີຮອຍຮ້າວພຽງແຕ່ນິດດຽວແມ່ນບໍ່? ໄທກໍຮື້ສ້ອມໃໝ່ ທັງທີ່ມັນຍັງໃຊ້ງານໄດ້ຢູ່, ແຕ່ກໍນັ້ນແຫຼະເນາະ ໃຫ້ຄວາມສຳຄັນກັບມາດຕະຖານ. ເມື່ອມັນມີການເປ່ເພບໍ່ປອດໄພ ກໍຮື້ແປງໃໝ່ ທ່ານຜູ້ຊົມ. ນີ້ຄືຄວາມສຸດຍອດຂອງຖະໜົນຫົນທາງໃນປະເທດໄທ. ແລ້ວກໍເປັນປະເທດທີ່ຖືກຂະໜານນາມວ່າມີຖະໜົນທີ່ວ່າມີຄຸນນະພາບສູງທີ່ສຸດແຫ່ງໜຶ່ງໃນເອເຊຍຕາເວັນອອກສຽງໃຕ້ ແລະ ໃນອາຊຽນ ທ່ານຜູ້ຊົມ, ກໍຄືເປັນເບີຕົ້ນໆ ເບີໜຶ່ງກໍບໍ່ຜິດ. ທາງດ້ານຂອງຄວາມລຽບ, ຄວາມປອດໄພ ແລະ ກໍລະບົບປ້າຍເນາະ. ຄວາມລຽບກໍຄືຄວາມສວຍງາມຫັ້ນແຫຼະ, ບໍ່ມີຫຼຸມ ບໍ່ມີບໍ່. ຄວາມປອດໄພໃນເລື່ອງຂອງຂອບບ່າທາງຕ່າງໆແມ່ນບໍ່? ແບຣີເອີຕ່າງໆ ທ່ານຜູ້ຊົມ. ແລ້ວກໍລະບົບປ້າຍ ເປັນລະບົບບອກສັນຍານເຕືອນໄພ, ສັນຍານລົດຄວາມເລັວເຂດຊຸມຊົນ ຫຼືວ່າສັນຍານຕ່າງໆນັ້ນແຫຼະ ທີ່ມັນເປັນປ້າຍກ່ຽວກັບຄວາມປອດໄພກ່ຽວກັບການຈະລາຈອນ ທ່ານຜູ້ຊົມ. ເຊິ່ງຂໍ້ນີ້ເນາະ ໄທກໍໃຫ້ຄວາມສຳຄັນກັບທຸກໆດ້ານໃນເລື່ອງຂອງຖະໜົນຫົນທາງ. ແລ້ວກໍເປັນປະເທດທີ່ມີລະບົບທາງດ່ວນ ແລະ ກໍມໍເຕີເວທີ່ວ່າພັດທະນາທີ່ວ່າເລັວທີ່ສຸດໃນພູມິພາກ ເຊື່ອມຕໍ່ເມືອງຕ່າງໆ ທ່ານຜູ້ຊົມ ໃນຊ່ວງ 10 ປີໃຫ້ຫຼັງເນາະ 10 ປີທີ່ຜ່ານມາ ແລ້ວກໍໃນອະນາຄົດອັນບໍ່ໃກ້ບໍ່ໄກນີ້. ເຊິ່ງເຮົາບໍ່ໄດ້ໝາຍຄວາມວ່າທາງດ່ວນ ແລະ ກໍມໍເຕີເວໄທນັ້ນຈະມີໄລຍະທາງທີ່ວ່າຍາວທີ່ສຸດໃນອາຊຽນ. ຖ້າເອົາເຖິງຄວາມຍາວນີ້ກໍຄືແນ່ນອນເນາະ ອາດຈະເປັນຫວຽດນາມ ຫຼືວ່າອິນໂດເນເຊຍ ປັດຈຸບັນທີ່ວ່າມີຄວາມຍາວຫຼາຍພັນກິໂລແມັດແມ່ນບໍ່? ແຕ່ວ່າໄທນັ້ນອາດຈະຍັງຫຼັກຮ້ອຍຢູ່. ແຕ່ວ່ານີ້ຄືເຮົາຕ້ອງແຍກອອກລະຫວ່າງຄວາມຍາວປັດຈຸບັນກັບການພັດທະນາໃນຊ່ວງປີທີ່ຜ່ານມາ ແລ້ວກໍປັດຈຸບັນ ແລ້ວກໍອະນາຄົດ ທ່ານຜູ້ຊົມ. ເຊິ່ງໄທນັ້ນກໍມີການພັດທະນາຢ່າງລວດເລັວແມ່ນບໍ່? ທີ່ສ້າງສຳເລັດແລ້ວກໍມີ ແລ້ວກໍກຳລັງສ້າງຢູ່ ແລ້ວກໍແຜນໃນອະນາຄົດກໍຫຼາຍພັນກິໂລແມັດ ຄອບຄຸມທົ່ວພູມິພາກຂອງປະເທດໄທ ທ່ານຜູ້ຊົມ. ຕ້ອງແຍກກັນເນາະ ລະຫວ່າງພັດທະນາເລັວໃນຊ່ວງ 10 ປີໃຫ້ຫຼັງ ປັດຈຸບັນ ແລ້ວກໍອະນາຄົດ ກັບໄລຍະລວມໃນປັດຈຸບັນ ເຊິ່ງມັນກໍແຕກຕ່າງກັນ ທ່ານຜູ້ຊົມ. ຂໍ້ທີສອງກໍຄື ທາງດ່ວນ ແລະ ມໍເຕີເວຂອງໄທນັ້ນ ພັດທະນາເລັວເຖິງຂະໜາດໃດເນາະ? ເຊິ່ງທາງດ່ວນ ຫຼືວ່າເອັກເພຣສເວ ທ່ານຜູ້ຊົມ ໃນປີ 2030 ຂໍອະໄພ 2530 ເນາະ ເຊິ່ງກໍຖືວ່າບໍ່ໃກ້ ແລ້ວກໍບໍ່ໄກ ກໍເປັນເວລາທີ່ພໍປະມານ. ປັດຈຸບັນກໍ 2568 ແມ່ນບໍ່ທ່ານຜູ້ຊົມ? ໄທນັ້ນເລີ່ມມີທາງດ່ວນພຽງແຕ່ ບໍ່ເທົ່າໃດສິບກິໂລແມັດແມ່ນບໍ່ ຖ້າທຽບກັບໃນຊ່ວງນັ້ນ. ແຕ່ວ່າປັດຈຸບັນນີ້ໄທເບິ່ງເຫັນໂອກາດໃນການພັດທະນາ ແລ້ວກໍສ້າງຂຶ້ນມາປັດຈຸບັນກໍຫຼາຍຮ້ອຍແລ້ວທ່ານຜູ້ຊົມ ຫຼາຍຮ້ອຍກິໂລແມັດ ເຊິ່ງນີ້ຄືປັດຈຸບັນ ແລ້ວກໍກຳລັງຂະຫຍາຍຢ່າງຕໍ່ເນື່ອງ ກໍຄື 6-7,000 ກິໂລແມັດໃນແຜນແມ່ບົດໃນອີກ 20 ປີຂ້າງໜ້າທ່ານຜູ້ຊົມ. ໂຕນີ້ກໍຄືສຳຄັນເນາະ. ປັດຈຸບັນວ່າແນ່ນອນອາດຈະບໍ່ຮອດພັນເນາະ ກໍຄືຫຼັກຮ້ອຍກິໂລແມັດທ່ານຜູ້ຊົມ ທີ່ວ່າໄດ້ມີການສ້າງສຳເລັດ ແລ້ວກໍໃຊ້ງານໄປ ແລະທີ່ສຳຄັນກໍຄືປັດຈຸບັນກໍໄດ້ມີການສ້າງຢູ່ເລື້ອຍໆ ເລື້ອຍໆ ຢ່າງບໍ່ຢຸດຢັ້ງແມ່ນບໍ່? ຖ້າຕິດຕາມຊ່ອງ My Way Thailand ແມ່ນບໍ່ທ່ານຜູ້ຊົມ? ກໍຄືນັ້ນແຫຼະ ກໍຄືມີການພັດທະນາມໍເຕີເວຢ່າງຕໍ່ເນື່ອງ ເຊິ່ງເຮົາແທບຈະນຳຂ່າວ ຫຼືວ່າແຍກເກືອບບໍ່ໄດ້ເນາະວ່າເສັ້ນໃດເປັນເສັ້ນໃດທ່ານຜູ້ຊົມ ເນື່ອງຈາກວ່າມີການສ້າງຢູ່ທຸກວີທຸກວັນແຫຼະທ່ານຜູ້ຊົມ ມີການພັດທະນາຢ່າງຕໍ່ເນື່ອງ ຕໍ່ເນື່ອງ ສ້າງຂຶ້ນເລື້ອຍໆ ເລື້ອຍໆ ນັ້ນແຫຼະ ກໍຄືໃນອີກ 20 ປີຂ້າງໜ້າເນາະ ໃນແຜນແມ່ບົດໃຫ້ຄອບຄຸມ 6-7,000 ກິໂລແມັດທ່ານຜູ້ຊົມ ຈາກທີ່ປັດຈຸບັນຫຼັກຮ້ອຍນີ້ແຫຼະ ກໍຄືເປັນວິໄສທັດເນາະ ຫຼືວ່າການພັດທະນາທີ່ວ່າຈະກ້າວກະໂດດໃນເລື່ອງຂອງທາງດ່ວນ ແລ້ວກໍມໍເຕີເວທ່ານຜູ້ຊົມ. ເຊັ່ນວ່າໃນຊ່ວງ 10 ປີໃຫ້ຫຼັງ ໄທໄດ້ມີການສ້າງມໍເຕີເວທີ່ວ່າຢ່າງກ້າວກະໂດດທ່ານຜູ້ຊົມ ເຊັ່ນວ່າກຸງເທບມະຫານະຄອນໄປຊົນບູລີກໍເປີດໃຫ້ບໍລິການໄປແລ້ວ ແລ້ວກໍມໍເຕີເວບາງໃຫຍ່ທ່ານຜູ້ຊົມ ການຈະນະບູລີກໍກຳລັງເປີດໃຊ້ງານ ແລ້ວກໍມີມໍເຕີເວບາງປະອິນໂຄລາດທີ່ວ່າບາງສ່ວນກໍໃຫ້ບໍລິການໄປແລ້ວ ແລ້ວກໍບາງສ່ວນກໍຍັງກຳລັງມີການສ້ອມແຊມເນາະ ສ້ອມແປງຢູ່ຫັ້ນແຫຼະ ກໍຄືໃຊ້ຄຳວ່າໃກ້ເສັດສົມບູນທ່ານຜູ້ຊົມ. ແລ້ວກໍໃນໂຄງການນີ້ກໍຢູ່ໃນແຜນລວມກັນກໍຄື 4,000 ກິໂລແມັດແມ່ນບໍ່ ທີ່ຈະໄດ້ມີການສ້າງຢ່າງຕໍ່ເນື່ອງໃຫ້ມັນສຳເລັດໃນບໍ່ເກີນ 20 ປີທ່ານຜູ້ຊົມ ກໍຄືຈະຄອບຄຸມ 4,000 ກິໂລແມັດ ເຊິ່ງກໍເປັນ 4,000 ກິໂລແມັດທີ່ວ່າມີຄຸນນະພາບ ແລ້ວກໍຄວາມປອດໄພທ່ານຜູ້ຊົມ ເຊິ່ງກໍສຸດຍອດຢູ່ແລ້ວແຫຼະ ໃນເລື່ອງຂອງມໍເຕີເວຂອງປະເທດໄທເນາະ ກໍຄືໃນເລື່ອງຂອງເລນກວ້າງ ຄວາມປອດໄພຕ່າງໆ ຄວາມສວຍງາມນີ້ກໍບໍ່ຕ້ອງເວົ້າເຖິງເນາະ ແຕ່ມັນເປັນໄລຍະທາງທີ່ວ່າ 4,000 ກິໂລແມັດ ທີ່ວ່າມີຄວາມສວຍງາມທີ່ທຸກໆຕາລາງນິ້ວທ່ານຜູ້ຊົມ. ແລ້ວກໍແມັກກໍໄດ້ໄປຫາຂໍ້ມູນວ່າເປັນຫຍັງເນາະ ໄທຈຶ່ງທຸ່ມງົບປະມານກັບຖະໜົນ ແລ້ວກໍທາງດ່ວນທີ່ວ່າເປັນພິເສດ ຫຼືວ່າຢ່າງມະຫາສານທ່ານຜູ້ຊົມ. ເຊິ່ງໃນການວິເຄາະເນາະ ແລ້ວກໍຂໍ້ທີ່ວ່າວິເຄາະນີ້ກໍຄືໜ້າສົນໃຈທ່ານຜູ້ຊົມ. ໜຶ່ງເລີຍກໍຄືໄທນັ້ນເປັນປະເທດທີ່ເພິ່ງພາລົດຍົນຫຼາຍທີ່ສຸດໃນອາຊຽນທ່ານຜູ້ຊົມ. ເຊັ່ນວ່າກຸງເທບມະຫານະຄອນ ແລະກໍເມືອງໃຫຍ່ໆ ທີ່ວ່າມີຈຳນວນລົດມະຫາສານ ເພາະວ່າຄົນນັ້ນເພິ່ງພາລົດສ່ວນຕົວສູງເນາະ ກໍຄືປະຊາຊົນຊາວໄທນັ້ນມີລົດຍົນສ່ວນຕົວກັນແທບຈະທຸກບ້ານທຸກຄົນທ່ານຜູ້ຊົມ. ສ່ວນລະບົບຂົນສົ່ງມວນຊົນກໍເພິ່ງຈະມີການຂະຫຍາຍຢ່າງຈິງຈັງໃນຊ່ວງ 10 ປີທີ່ຜ່ານມາ ເຊັ່ນວ່າລົດໄຟຟ້າສາຍຕ່າງໆ ເຮັດໃຫ້ກ່ອນໜ້ານີ້ຖະໜົນນັ້ນຕ້ອງເປັນທາງຫຼັກເນາະໃນການເດີນທາງ. ສະຫຼຸບເລີຍກໍຄື ປະຊາຊົນຊາວໄທເນາະ ທົ່ວປະເທດກໍຄືທຸກບ້ານທຸກພື້ນທີ່ກໍຄືມີລົດຍົນສ່ວນຕົວແຫຼະທ່ານຜູ້ຊົມ ຈຶ່ງມີການໃຊ້ຖະໜົນຫົນທາງກັນເປັນຫຼັກ. ສ່ວນວ່າຂົນສົ່ງມວນຊົນນັ້ນກໍເພິ່ງຈະມີມາ 10 ປີໃຫ້ຫຼັງນີ້ແຫຼະ ທີ່ວ່າມີຢ່າງຈິງຈັງທ່ານຜູ້ຊົມ. ດັ່ງນັ້ນໄທຈຶ່ງໄດ້ມີການພັດທະນາເລື່ອງຂອງລະບົບຖະໜົນຫົນທາງນີ້ຢ່າງຈິງຈັງເນາະ ແລ້ວກໍທຸ່ມງົບປະມານໄປກັບການເດີນທາງຜ່ານຖະໜົນຫົນທາງທ່ານຜູ້ຊົມ. ສອງເລີຍກໍຄືຂໍ້ນີ້ກໍສຳຄັນ ເສດຖະກິດຂອງໄທນັ້ນຂັບເຄື່ອນດ້ວຍໂລຈິສຕິກທາງຖະໜົນເປັນຫຼັກທ່ານຜູ້ຊົມ ເຊັ່ນວ່າການສົ່ງອອກ, ການກະຈາຍສິນຄ້າ 8 ເຖິງ 90% ກໍຄືເປັນການເດີນທາງຜ່ານຖະໜົນຫົນທາງທາງບົກນັ້ນແຫຼະ. ພາກອຸດສາຫະກຳເຊັ່ນວ່າ ຍານຍົນ, ອາຫານ, ການທ່ອງທ່ຽວ ຈຳເປັນຕ້ອງໃຊ້ຖະໜົນທີ່ວ່າດີທີ່ສຸດ ແລ້ວກໍມີຄວາມປອດໄພ. ແລະ ສາມກໍຄືໄທນັ້ນຕັ້ງໃຈເປັນສູນກາງຂອງອາຊຽນ ຫຼືວ່າອາຊຽນໂລຈິສຕິກຮັບທ່ານຜູ້ຊົມ. ແລະ ສຸດທ້າຍກໍຄືຖ້າຖາມວ່າໄທນັ້ນໄດ້ຫຍັງຈາກການມີຖະໜົນ ແລະກໍທາງດ່ວນທີ່ວ່າມີຄຸນນະພາບສູງ? ແນ່ນອນເນາະ ຂໍ້ນີ້ກໍຄື ຖ້າວ່າເຫັນພາບຢ່າງຊັດເຈນ ແລ້ວກໍເມກເຊນເລີຍກໍຄື ປົດລັອກເສດຖະກິດຂອງເມືອງລອງທ່ານຜູ້ຊົມ. ນອກຈາກເມືອງໃຫຍ່ໆເນາະ ພວກເມືອງລອງ ເຊັ່ນວ່າ ມໍເຕີເວເມືອງໃໝ່ເຮັດໃຫ້ນະຄອນລາຊະສີມາ, ການຈະນະບູລີ, ພັດທະຍາທ່ານຜູ້ຊົມ, ລະຍອງ ເຕີບໂຕເລັວຂຶ້ນ ເພາະວ່າການເດີນທາງນັ້ນມັນສະດວກສະບາຍ ແລ້ວກໍລວດເລັວຂຶ້ນແມ່ນບໍ່? ຄົນເຂົ້າມາທ່ອງທ່ຽວຫຼາຍຂຶ້ນ, ການຂົນສົ່ງສິນຄ້າວັດຖຸດິບນັ້ນກໍສະດວກສະບາຍ ແລ້ວກໍລວດເລັວຂຶ້ນ. ສະນັ້ນຈຶ່ງດຶງດູດທຸລະກິດ, ໂຮງແຮມ, ໂຮງງານໃຫ້ມາລົງທຶນເພີ່ມຂຶ້ນທ່ານຜູ້ຊົມ. ເຊິ່ງມັນກໍເປັນຄຳທີ່ງ່າຍໆເນາະ ບໍ່ຊັບຊ້ອນ ແຕ່ວ່າມັນເປັນຄຳທີ່ມັນຕົງກັບຄວາມຈິງ. ເມື່ອການເດີນທາງທາງດ່ວນທີ່ມັນມີຄຸນນະພາບສູງແມ່ນບໍ່ ເຮັດໃຫ້ເມືອງລອງ ເຊັ່ນວ່ານະຄອນລາຊະສີມາ, ການຈະນະບູລີ, ພັດທະຍາ, ລະຍອງ ຫຼືວ່າເມືອງລອງຕ່າງໆນັ້ນແຫຼະ ທີ່ວ່າມັນຜ່ານແມ່ນບໍ່ ເຊັ່ນວ່າ ຮົາມັກຈະໄດ້ຍິນຄຳວ່າ ຖະໜົນໄປເຖິງທີ່ໃດແມ່ນບໍ່? ຄວາມພັດທະນາຈະໄປເຖິງທີ່ນັ້ນແມ່ນບໍ່? ກໍຄືຄວາມຈະເລີນຈະຕາມໄປ ເຮັດໃຫ້ພວກການທ່ອງທ່ຽວມັນເຂົ້າເຖິງໄດ້ງ່າຍ, ການຂົນສົ່ງສິນຄ້າວັດຖຸດິບ ເຮັດໃຫ້ມີໂຮງງານໄປຕັ້ງສູນການຜະລິດບໍ່? ໂຮງແຮມ ແລະ ທຳໄມກໍເກີດຂຶ້ນຕາມໆກັນ, ດຶງດູດການລົງທຶນຈາກຕ່າງຊາດ ເຊັ່ນວ່ານັກລົງທຶນຈາກຍີ່ປຸ່ນ, ເກົາຫຼີ, ຈີນ ເຊິ່ງມັກປະເທດໄທເນາະ, ມັກເຂົ້າມາລົງທຶນປະເທດໄທ ເພາະວ່າໄທນັ້ນມີລະບົບຖະໜົນທີ່ວ່າດີ ແລະກໍຕົ້ນທຶນໂລຈິສຕິກຕ່ຳເນາະ. ເມື່ອຖະໜົນມັນດີ, ການຂົນສົ່ງມັນລວດເລັວ, ຕົ້ນທຶນໃນການຂົນສົ່ງມັນກໍປະຢັດແມ່ນບໍ່? ເມື່ອມັນບໍ່ກິນເວລາທີ່ວ່າລາກ ຫຼືວ່າຍືດເຍື້ອໄປ ເຮັດໃຫ້ຕົ້ນທຶນໃນການຂົນສົ່ງ, ການເຜົານ້ຳມັນເຊື້ອເພີງຕ່າງໆ ມັນກໍຫຼຸດລົງ. ຖ້າໄທກັບຫວຽດນາມເນາະ ກໍຄືເຊັ່ນວ່າປຽບທຽບກັບຫວຽດນາມ ກໍຄືໄທຈະໄດ້ປຽບຫວຽດນາມໃນເລື່ອງຂອງຖະໜົນທີ່ວ່າມີປະສິດທິພາບຫຼາຍກວ່າ, ເຊິ່ງນີ້ກໍເປັນຂໍ້ໄດ້ປຽບອີກຢ່າງໜຶ່ງຂອງປະເທດໄທເລີຍກໍວ່າໄດ້. ແລ້ວກໍຜົນດີຕໍ່ການທ່ອງທ່ຽວທ່ານຜູ້ຊົມ, ນັກທ່ອງທ່ຽວເດີນທາງລະຫວ່າງເມືອງໄດ້ງ່າຍຂຶ້ນ, ເຮັດໃຫ້ເມືອງທ່ອງທ່ຽວເຕີບໂຕ ເຊັ່ນວ່າ ກຸງເທບ ພັດທະຍາ, ກຸງເທບ ຫົວຫີນ, ກຸງເທບ ເຂົາໃຫຍ່ບໍ່ທ່ານຜູ້ຊົມ? ເມື່ອການເດີນທາງມັນສະດວກສະບາຍຍິ່ງຂຶ້ນ, ນັກທ່ອງທ່ຽວນັ້ນກໍຈະກະຈາຍອອກໄປທ່ຽວ ແລ້ວກໍຈັບຈ່າຍໃນເມືອງລອງ ຫຼືວ່າທີ່ຕ່າງໆ, ຈະບໍ່ກະຈຸກແຕ່ກຸງເທບພຽງແຕ່ທີ່ດຽວທ່ານຜູ້ຊົມ. ກໍປະມານນັ້ນແລ້ວກັນທ່ານຜູ້ຊົມ. ສຳລັບເລື່ອງລາວໃນ EP ນີ້ ເຖິງວ່າປັດຈຸບັນເລື່ອງຂອງທາງດ່ວນມໍເຕີເວຂອງໄທເນາະ ອາດຈະເປັນຫຼັກຮ້ອຍ, ແຕ່ວ່າຖ້າເຮົາເວົ້າເຖິງ 10 ປີທີ່ຜ່ານມາ, ປັດຈຸບັນທີ່ວ່າກຳລັງສ້າງຢ່າງຕໍ່ເນື່ອງ ແລ້ວກໍແຜນໃນອີກປະມານ 20 ປີເນາະ ກໍຄືຈະຄອບຄຸມ 6,000 ກິໂລເມດທ່ານຜູ້ຊົມ, ຈາກຫຼັກຮ້ອຍໄປເປັນ 6,000 ກິໂລເມດ. ນີ້ກໍຄືຂໍ້ທີ່ບົ່ງບອກວ່າວິໄສທັດ ແລ້ວກໍຄວາມຕັ້ງໃຈໃນການພັດທະນາເສດຖະກິດຂອງປະເທດໄທ ຜ່ານລະບົບໂຄງສ້າງພື້ນຖານທີ່ວ່າດີ, ເຊິ່ງມັນກໍມີຂໍ້ດີຫຼາຍໆຢ່າງທີ່ວ່າຕາມມາ ເຊັ່ນທີ່ແມັກໄດ້ເວົ້າໄປເນາະ, ການເດີນທາງ, ການທ່ອງທ່ຽວ, ເມືອງລອງກໍຈະຈະເລີນຕາມໆກັນ, ກໍຈະກະຈາຍອອກຈາກກຸງເທບມະຫານະຄອນໄປເນາະ, ເຮັດໃຫ້ເມືອງຕ່າງໆຂອງໄທນັ້ນມັນພັດທະນາໄປພ້ອມກັນນັ້ນເອງທ່ານຜູ້ຊົມ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຢາກຈະມາເສີມແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກໍຄອມເມັນໄດ້ເລີຍ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.